ບັດນີ້ເຮົາມາເວົ້າເລື່ອງການເຮັດນາ ຈະເຮັດນາຍອດແບບປຽກ ຫຼືວ່ານາຍອດຕົມເນາະ. ກ່ອນອື່ນເຮົາກໍມາກຽມເນື້ອທີ່ເນາະ ກໍຄືການໄຖເນາະ ການໄຖຄາດເນາະ. ຖືວ່າການໄຖເຮົາຈະໄຖຢູ່ສອງເທື່ອເນາະ ເຮົາຈະໄຖເທື່ອທຳອິດ ແລ້ວກໍມາຝັກເນາະ ພາສາພື້ນບ້ານເຮົາວ່າຝັກ ຫຼືວ່າໄຖຄາດເນາະ ໄຖເທື່ອທີສອງ. ຫຼັງຈາກນັ້ນເຮົາກໍມາແປງຄັນນາເນາະ ບ່ອນໃດບໍ່ດີບໍ່ງາມເຮົາກໍມາແປງ. ສຳຄັນລະຄັນນາທີ່ດີ ຮັກສານ້ຳໄດ້ດີເນາະ. ອັນນີ້ກໍຄືການສ້ອມຄັນນາເນາະ ຫຼືວ່າເຊາະເອົາຫຍ້າອອກ ມັນບໍ່ດີບໍ່ງາມເນາະ. ພາຍຫຼັງແລ້ວສຳເລັດໂຕນີ້ເນາະ ເຮົາກໍມາ ມີນ້ຳພຽງພໍແລ້ວ ເຮົາກໍມາຄາດເນາະ. ບັດນີ້ເຮົາມາຄາດເນາະ ຄາດກໍຄືວ່າ ສັບພື້ນເມືອງເຮົາກໍເອີ້ນວ່າເຕີກເນາະ ມາເຕີກນາ ມາເທີກນາ ມາຮຸນາເນາະ ຫຼືວ່າຄາດນາເນາະ. ຫຼືວ່າການຄາດເຮົາກໍຈະຄາດໃຫ້ມັນລະອຽດເນາະ. ພາຍຫຼັງຄາດແລ້ວເນາະ ພາຍຫຼັງຄາດແລ້ວ ຄາດເຮົາປັບໃຫ້ມັນພຽງໆ ແລ້ວເຮົາກໍຊິໄດ້ມີການປ່ອຍນ້ຳເນາະ. ການເຮັດນາຍອດເຮົາຊິໄດ້ປ່ອຍນ້ຳອອກໝົດເນາະ. ພາຍຫຼັງຄາດແລ້ວເຮົາຊິໄດ້ປະໃຫ້ຂີ້ຕົມນອນເນາະ ປະໃຫ້ຂີ້ຕົມນອນໃນ ຢ່າງຂີ້ຫຼາຍເຮົາກໍຕ້ອງປະໄວ້ 3-4 ຊົ່ວໂມງເນາະ ໃຫ້ຂີ້ຕົມນອນ ແລ້ວເຮົາຈຶ່ງປ່ອຍນ້ຳອອກເນາະ. ການປ່ອຍນ້ຳອອກກໍເປັນການດີ ກໍຄືໜຶ່ງ ການລະບາຍໃຫ້ເອົາສິ່ງເສດເຫຼືອ ຫຼືວ່າແກນຫຍ້າໄຫຼອອກ ໄຫຼໜີໄປເນາະ. ຄືວ່າຄາດແລ້ວແລ້ວເນາະ ເຮົາກຽມຊິປ່ອຍນ້ຳ. ນີ້ກໍຄືການປ່ອຍນ້ຳເນາະ ວ່າຊິເປັນແກນຫຍ້າ ຫຼືວ່າສິ່ງເສດເຫຼືອຫຍັງກໍຊິໄຫຼໜີອອກໄປເນາະ ເຫຼືອຂີ້ຕົມນອນຢູ່ຫັ້ນເນາະ. ການປ່ອຍເຮົາກໍຕ້ອງປ່ອຍຢູ່ໃນລະດັບໃຫ້ມັນພໍດີກັບນາເນາະ. ພາຍຫຼັງມັນອັນແລ້ວ ເຮົາກໍມາກຽມແນວພັນເນາະ. ປີນີ້ເຮົາໃສ່ແນວພັນ ອັນນີ້ເປັນການກຽມແນວພັນເນາະ ເຮົາໃສ່ແນວພັນເຂົ້າພັນປັບປຸງ ເປັນແນວພັນເຂົ້ານ້ຳທາ 1 ເນາະ. ອັນນີ້ເປັນເຂົ້າລຸ້ນໜຶ່ງເລີຍເນາະ ເອົາມາຈາກສູນຜະລິດເມັດພັນເຂົ້ານ້ຳທາເນາະ. ໂດຍການເຮົາຈະມາລ້າງ ມາລ້າງເອົາສິ່ງເຈືອປົນ ຫຼືວ່າເອົາເມັດລີບອອກເນາະ. ນີ້ເຮົາຈະມາລ້າງເນາະ ອັນນີ້ເປັນການລ້າງ ລ້າງແລ້ວເຮົາກໍຕັກເອົາເມັດລີບອອກ ຕັກເມັດລີບອອກໃຫ້ໝົດເນາະ ຈົ່ງເອົາແຕ່ເມັດດີທີ່ຈົມຢູ່ໃນພື້ນຫັ້ນເນາະ. ເຮົາລ້າງແນວພັນ ພາຍຫຼັງເຮົາລ້າງສຳເລັດແລ້ວ ເຮົາເອົາເມັດລີບອອກແລ້ວ ເຮົາກໍມາຕັກເອົາຕົວທີ່ດີເນາະ ເມັດພັນດີທີ່ຈົມຢູ່ໃນພື້ນນັ້ນ ເອົາໄປແຊ່ນ້ຳເນາະ. ອັນນີ້ເປັນນ້ຳຢາເລັ່ງຮາກເນາະ ເປັນແຊ່ນ້ຳຢາເລັ່ງຮາກ ເພື່ອກະຕຸ້ນໃຫ້ມີການແຕກໜໍ່ແຕກເຈົ້າດີ ແຂງແຮງດີເນາະ. ອັນນີ້ພາຍຫຼັງເຮົາແຊ່ເນາະ ພາຍຫຼັງເຮົາແຊ່ນ້ຳຢາເລັ່ງຮາກ ມັນກໍຈະໄດ້ເປັນຮູບແບບນີ້ເນາະ. ອັນນີ້ເຮົາແຊ່ໄວ້ເນາະ ເຮົາຈະແຊ່ໄວ້ປະມານ 12 ຊົ່ວໂມງເນາະ 12 ຊົ່ວໂມງ. ມາແຊ່ຕອນແລງ ມື້ອື່ນເຊົ້າກໍເອົາ ພາຍຫຼັງແຊ່ແລ້ວ ຕອນເຊົ້າມາເຮົາກໍມາຍອດເນາະ ມາຍອດ ຖືວ່າຍອດຕົມນີ້ແຫຼະເນາະ ນ້ຳແຫ້ງແລ້ວເຮົາກໍມາຍອດ. ໂດຍການຍອດ ເຮົາກໍຈະຍອດຢູ່ໃນໄລຍະຫ່າງ ໄລຍະຫ່າງປະມານ 25 ເຊັນເນາະ 25 ເຊັນ ກໍຊິບໍ່ໃຫ້ມັນຫຼຸດ 25 ເຊັນ ແລ້ວກໍກາຍກໍຊິແມ່ນກາຍໜ້ອຍໜຶ່ງເນາະ. ເພາະການຍອດເຮົາຈະຍອດບໍ່ໃຫ້ມັນເປັນຈຸ້ມເນາະ ເມັດເຂົ້າຈະບໍ່ໃຫ້ເປັນຈຸ້ມ ເຮົາຈະສະອອກໜ້ອຍໜຶ່ງ ເພື່ອການແຕກກໍດີໆ. ຖ້າເປັນຈຸ້ມມັນກໍຈະຈຸ້ມຢູ່ນຳກັນຫັ້ນ ຈະແຕກກໍເປັນບໍ່ດີເນາະ. ດີທີ່ສຸດເຮົາໂຍນລົງໃຫ້ມັນແຕກ ສະອອກໜ້ອຍໜຶ່ງເນາະ. ຢ່າງຂີ້ຫຼາຍເມັດຕໍ່ເມັດຢູ່ຫ່າງກັນນີ້ເຊັນຫາ 2 ເຊັນແຮ່ງດີ ແຮ່ງເປັນການດີເນາະ. ອັນນີ້ເປັນການຍອດ ເຮົາໃຊ້ຄົນຍອດເນາະ ນາ 1 ໄລ່ ຫຼືວ່າໄລ່ປາຍນີ້ ເຮົາໃຊ້ຄົນຍອດນີ້ ຄົນໜຶ່ງກໍປະມານມື້ໜຶ່ງກໍແລ້ວເນາະ ຫຼືວ່າບໍ່ຮອດມື້ຊ້ຳເນາະ ບໍ່ຮອດ 6 ຊົ່ວໂມງຊ້ຳ. ເນາະ ການຢອດ ຫຼືວ່າການຢອດກໍສຳບາຍເນາະ ເຮົາຍ່າງບໍ່ຈຳເປັນຈະໄດ້ກົ້ມ ເຮົາໂຍນໂລດເນາະ ຕົກລົງໃຫ້ມັນສະອອກໜ້ອຍໜຶ່ງ ຫຼາຍແລ້ວລູກ ແບບນີ້ຂ້ອຍອັນໄປ ບໍ່ໃຫ້ມັນສະອອກຫຼາຍ ມັນຊິສະອອກເລັກນ້ອຍເນາະ ຈະບໍ່ໃຫ້ມັນຈຸ່ມຢູ່ ມັນຈຸ່ມຢູ່ ການແຕກກໍມັນຈະບໍ່ໄດ້ດີເທົ່າທີ່ຄວນ. ມາຮອດນີ້ກໍຖືວ່າຈົບເນາະ ອັນນີ້ເປັນສ່ວນ ເປັນບໍ່ລ້ຽງກົບລ້ຽງປາເນາະ. ຂໍຂອບໃຈ ຕິດຕາມໃນຕອນຕໍ່ໄປ ໃນການບົວລະບັດຮັກສາ ໃສ່ຝຸ່ນ ໃສ່ປຸ໋ຍ ຈົນຮອດເກັບກ່ຽວເນາະ ຊິມີຄລິບມານຳຫຼັງອີກເນາະ ອີກຄລິບໜຶ່ງ ເພື່ອໃຫ້ໄດ້ຕິດຕາມນຳກັນເນາະ. ຂໍຈົບສ່ຳ.